ພິທີເຊັນສັນຍາການຊ່ວຍເຫຼືອທຸລະກິດກະສິກຳແບບມີສ່ວນຮ່ວມ MGS ລະຫວ່າງໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ ຄສກສ ແລະ ສອງທຸລະກິດກະສິກຳ ວິສາຫະກິດຫຸ້ນສ່ວນສາມັນ ອາກຣີລາວ ອິນໂນເວຊັນ ແລະ ບໍລິສັດ ພອນທິດາ ຮັ່ງມີການຄ້າ ແລະ ກະສິກຳ ຈຳກັດຜູ້ດຽວ. ໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ ຄສກສ ໄດ້ຮັບທຶນຊ່ວຍເຫຼືອລ້າຈາກທະນາຄານພັດທະນາອາຊີ ຫຼື ADB ເພື່ອມາຊ່ວຍສະໜັບສະໜູນການຈັດຕັ້ງປະຕິບັດແຜນຍຸດທະສາດການພັດທະນາກະສິກຳ ແລະ ປ່າໄມ້ຂອງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແຕ່ນີ້ຫາປີ 2025 ແລະ ວິໄສທັດ 2030 ແລະ ເປັນໂຄງການໜຶ່ງທີ່ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຄ້ຳປະກັນຄວາມໝັ້ນຄົງທາງດ້ານສະບຽງອາຫານ, ການຜະລິດເປັນສິນຄ້າ, ການພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕາມທິດສີຂຽວ, ສະອາດ, ປອດໄພ, ເປັນມິດກັບສິ່ງແວດລ້ອມ, ພັດທະນາລະບົບຕ່ອງໂສ້ການຜະລິດ ແລະ ທຸລະກິດກະສິກຳ, ການສ້າງມູນຄ່າເພີ່ມ ແລະ ປັບປຸງເຕັກນິກການຜະລິດ, ປັບປຸງແນວພັນພືດທີ່ສາມາດທົນທານຕໍ່ການປ່ຽນແປງຂອງສະພາບດິນຟ້າອາກາດ, ປັບປຸງບັນດາກຳລັງການຜະລິດ ເພື່ອໃຫ້ຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງຕະຫຼາດ ດ້ວຍມາດຕະຖານກະສິກຳອິນຊີ OA, ກະສິກຳທີ່ດີ GAP, ການຄຸ້ມຄອງການຜະລິດທີ່ດີ GMP ແລະ ບັນລຸໄດ້ຈຸດວິເຄາະຄ່າຄວາມອັນຕະລາຍຂອງສານເຄມີໃນອາຫານປອດໄພ. ສະນັ້ນ, ທາງໂຄງການໄດ້ເປີດການຊ່ວຍເຫຼືອ, ຮັບສະໝັກຂໍການຊ່ວຍເຫຼືອສຳລັບທຸລະກິດກະສິກຳ, ນັ້ນກໍຄືໂຮງສີເຂົ້າ, ໂຮງງານຝຸ່ນ ແລະ ໂຮງເຮືອນຄັດແຍກ ແລະ ຫຸ້ມຫໍ່ພືດຜັກໃນແຂວງເປົ້າໝາຍຂອງໂຄງການ, ຊຶ່ງມີທຸລະກິດກະສິກຳສະເໜີບົດແນວຄວາມຄິດເຂົ້າມາ 83 ບົດ, ໄດ້ຮັບການຄັດເລືອກ 43 ບົດແນວຄວາມຄິດ ແລະ ທຸລະກິດກະສິກຳທີ່ຕັດສິນໃຈສືບຕໍ່ຂໍການຊ່ວຍເຫຼືອຈາກໂຄງການຈຳນວນ 21 ແນວຄວາມຄິດທຸລະກິດ. ໃນນີ້ມີທຸລະກິດກະສິກຳຈາກນະຄອນຫຼວງວຽງຈັນຈຳນວນຫົກທຸລະກິດ, ຫ້າໂຮງເຮືອນຄັດແຍກຫຸ້ມຫໍ່ພືດຜັກ ແລະ ໜຶ່ງໂຮງງານຝຸ່ນຊີວະພາບ. ຊຶ່ງວິສາຫະກິດຫຸ້ນສ່ວນສາມັນ ອາກຣີລາວ ອິນໂນເວຊັນ ແລະ ບໍລິສັດ ພອນທິດາ ຮັ່ງມີການຄ້າ ແລະ ກະສິກຳ ແມ່ນທຸລະກິດກະສິກຳທີ່ນອນຢູ່ໃນຫົກທຸລະກິດດັ່ງກ່າວ. ໃນວັນທີ 7 ພຶດສະພາ 2025 ໂຄງການ ຄສກສ ໄດ້ຈັດພິທີເຊັນສັນຍາການຊ່ວຍເຫຼືອທຸລະກິດກະສິກຳແບບມີສ່ວນຮ່ວມ MGS ລະຫວ່າງ ຄສກສ ແລະ ສອງທຸລະກິດກະສິກຳ ວິສາຫະກິດຫຸ້ນສ່ວນສາມັນ ອາກຣີລາວ ອິນໂນເວຊັນ ແລະ ບໍລິສັດ ພອນທິດາ ຮັ່ງມີການຄ້າ ແລະ ກະສິກຳ ຈຳກັດຜູ້ດຽວຂຶ້ນ ທີ່ພະແນກກະສິກຳ ແລະ ປ່າໄມ້ນະຄອນຫຼວງ. ຕາງໜ້າໂຄງການລົງນາມໂດຍທ່ານ ຄຳປ້ອງ ວົງພະຈັນ ຫົວໜ້າໂຄງການ ຄສກສ, ຕາງໜ້າທຸລະກິດກະສິກຳລົງນາມໂດຍທ່ານ ດວງຈັນ ສີພາວັນ ອຳນວຍການບໍລິສັດ ອາກຣີລາວ ອິນໂນເວຊັນ ແລະ ທ່ານ ດຣ. ເຍົາເຈ ແຊພານ ອຳນວຍການບໍລິສັດ ພອນທິດາ ຮັ່ງມີການຄ້າ ແລະ ກະສິກຳ ຈຳກັດຜູ້ດຽວ ລົງນາມເປັນສັກຂີພິຍານ ໂດຍທ່ານ ວາດສະໜາ ສີຈະເລີນ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ແລະ ທ່ານ ເກດສະດົງ ສີລິທອນ ຜູ້ປະສານງານໂຄງການ ຄສກສ ນະຄອນຫຼວງວຽງຈັນ, ຊຶ່ງມີພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມເປັນສັກຂີພະຍານ.